ສະບາຍດີ. ໂອ້ ຢູ່ໄຮ່ຢູ່ສວນພີ້ເລີຍເນາະ. ໂອ້ ໝູ ໂອ້ ຄັກແຫຼະ ລ້ຽງໝູ ລ້ຽງເປັດ ລ້ຽງໄກ່ເນາະ ຢູ່ໄຮ່ຢູ່ສວນ. ນີ້ ພີ່ນ້ອງເຂົາເຈົ້າຢູ່ແນວນີ້ເລີຍແຫຼະ ຢູ່ໄຮ່ຢູ່ສວນ ຢູ່ເປັນຄອບຄົວເລີຍເນາະ. ໂອ້ ມາຮອດນີ້ກໍມີໄຮ່ມີສວນເພິ່ນອີກນີ້ ມີຕູບເພິ່ນອີກເນາະພີ່ນ້ອງ. ໂອ້ ເມື່ອຍຂະໜາດເລີຍ ຍ່າງມາແຕ່ພຸ້ນ ແຕ່ລຸ່ມມາ. ໂອ້ ເມື່ອຍ ເມື່ອຍ. ໂອ້ ເພິ່ນລ້ຽງໝູ. ໂອ້ ມີໝາກກ້ວຍນຳ ຢູ່ຫຼັງຄາພຸ້ນ ໝາກກ້ວຍ. ໂອ້ ເມື່ອຍ ເມື່ອຍ. ຄັກເລີຍນີ້ ເຢັນຂະໜາດເລີຍອາກາດ ລົມພັດເຢັນຂະໜາດເລີຍ. ຢູ່ນຳໄຮ່ນຳສວນແນວນີ້ເລີຍ ພີ່ນ້ອງເອີຍ. ມີຄົນຢູ່ບໍ່ນໍ? ເຫັນແຕ່ລົດເນາະ ເຫັນແຕ່ລົດແຕ່ບໍ່ເຫັນຄົນ. ເພິ່ນໜ້າຊິໄປເຮັດວຽກ. ນີ້ລົດຊິງເພິ່ນ. ໂອ້ ໝາກກ້ວຍນີ້ເນາະພີ່ນ້ອງ ບ່າວເພີນຄືມາຢາກກິນແທ້ເດ້. ຂໍຊິມແດ່ເດີ. ເປັນໝາກກ້ວຍອັນເຜົ່າມົ້ງເນາະ. ເບິ່ງດູ ມັນຄືຊິແຊບຫວາ. ເບິ່ງຊົງຄືຊິແຊບ ຂໍຊິມເບິ່ງກ່ອນ ໜ່ວຍນ້ອຍໆນີ້. ກ້ວຍປ່າແຕ່ ກ້ວຍແຂກ ກ້ວຍປ່າເພິ່ນວ່າ. ລອງຊິມເບິ່ງກ່ອນ. ໂອ້ ໃນມັນຫຼາຍເດ້ໝາກກ້ວຍນີ້ເນາະ. ມາວະ ດຽວລອງຊິມເບິ່ງກ່ອນບາດນີ້. ໂອ້ ມັນຫອມເດ້ ນີ້ເລີຍ ມັນຊິຫອມໆ ແຕ່ສັງເກດເບິ່ງນີ້ ມີແຕ່ໃນ ໃນຫຼາຍອີ່ຫຼີ ມີແຕ່ເມັດ. ໝາກກ້ວຍນີ້ຫອມ ແຕ່ເມັດຫຼາຍ. ດຽວບ່າວເພີນຊິລອງຊິມເບິ່ງກ່ອນພີ່ນ້ອງເອີຍ. ຫອມ ຫອມຫວານ ແຕ່ເສຍຢ່າງດຽວມັນໃນຫຼາຍໂພດ ກິນຍາກ ຕ້ອງບ້ວນກິນໃນມັນ. ຮັບລົມເຕັມໆເລີຍຈຸດນີ້ ຢູ່ຈອມພູເລີຍ. ເປັນໃດ ສຳພາດແດ່ ເມື່ອຍຢູ່ບໍ່? ເມື່ອຍເນາະ ສຸດໆເລີຍ. ບັດນີ້ບໍ່ໄດ້ຍ່າງແລ້ວ ບັດນີ້ຂີ່ລົດ ບັດນີ້ຂີ່ລົດຊິງ ບໍ່ໄດ້ຍ່າງດົນແລ້ວເນາະ ບໍ່ໄດ້ຍ່າງນຳພູນຳຜາດົນລະ ມາຍ່າງແລ້ວລະເມື່ອຍ. ຂຶ້ນມາແຕ່ໃສ? ທາງປ່າ. ເມື່ອຍບໍ່? ເມື່ອຍເນາະ ເມື່ອຍສຸດໆ. ໂອ້ ບໍ່ໄດ້ໃສ່ເຫຼັກຕະປູຈັກເຫຼັກເລີຍລະນີ້ ຫ້າງໝູນີ້ ເອົາໄມ້ມາກ້າຍໆໃສ່ກັນ ແລ້ວກໍເອົາ ຕອກມັດເນາະພີ່ນ້ອງເນາະ. ໄປ ເອົາຕອກມັດແລ້ວກໍຢູ່ເລີຍ.ຕອນນີ້ເຮົາກໍມາຢູ່ບ້ານຫ້ວຍເດື່ອເນາະພີ່ນ້ອງ. ສະບາຍດີທຸກຄົນອີກເທື່ອໜຶ່ງ. ຕຽມຕົວຊິເມືອ ບ່າວເພີນເມືອຄົນດຽວມື້ນີ້ ມາຄົນດຽວ ເມືອຄົນດຽວ. ບັນຍາກາດໜ້າແລ້ງເນາະ ແບບນີ້ລະບ້ານເຮົາ. ໂອ້ ເຂົາເຈົ້າໃສ່ອັນໝາກນ້ຳເຕົ້າເລີຍເດ້ນີ້ ນີ້ເດ້ ໝາກນ້ຳເຕົ້າເປັນໜ່ວຍເລີຍ. ຈັດແນວນີ້ເລີຍ ຕັກນ້ຳເລີຍເນາະພີ່ນ້ອງເນາະ ຕັກແນວນີ້ເລີຍລະນີ້. ໂອ້ ຄັກໆ ແບບນີ້ລະ. ເຕີມພະລັງ. ບົນນີ້ສວຍ. ເຕີມນ້ຳມັນແລ້ວກໍຂັບ ລົດຊິງລະອັນນີ້. ເຕັມຖັງນີ້ໄດ້ຈັກລິດນະ? 8 ລິດ 8 ລິດໄດ້ເຕັມຖັງເນາະ. 8 ລິດເຕັມຖັງ. ເຂົ້າມາແລ້ວ. ອ້າວ ໂອ້ ຮ້ານໄລ່ຊັບ ຮ້ານໄລ່ຊັບ ໄລ່ຊັບຄົນ ແຕ່ລະຄົນມາບໍ່ເປັນຫຍັງເດ້ ເຈົ້າມາ ມາໄລ່ຊັບໂລດນະ. ໄລ່ຊັບຂ້ອຍສອງເທື່ອແລ້ວນະ ແຕ່ ເທື່ອທີສາມຢຽບຄໍມັນກຳລັງງວກຍົກຂຶ້ນ ຂຶ້ນໄປໜ້ອຍໜຶ່ງ. ລາບເລີຍບໍ່? ບໍ່ລາບເລີຍ ຍັງໄລ່ຢູ່ເນາະ. ມັນແນວນີ້ ພວກຮ້ານນີ້ມັນໄລ່ ມັກໄລ່ຄົນ. ອາບນ້ຳບໍ່? ໂອ້ ສາວຟາມອາບນ້ຳ. ຮ້ອນລະອາບນ້ຳ ໄປມົນຫ້ວຍມາລະອາບນ້ຳເນາະ. ສາວຟາມອາບນ້ຳພີ່ນ້ອງ ເພິ່ນມັກອາບນ້ຳເດ້ສາວຟາມນີ້ ລາວເປັນຄົນມັກອາບນ້ຳ. ຮຽບຮ້ອຍແລ້ວ. ອ້າວ ແລ້ວລະ? ໂອ້ ຫາກໍມາຖ່າຍແລ້ວລະ. ສາວຟາມອາບນ້ຳເນາະ ບ່າວເພີນຄິດວ່າຊິໄດ້ຖ່າຍດົນລະ ໄດ້ເບິ່ງເພິ່ນອາບນ້ຳດົນລະ ອາບໜ້ອຍດຽວພັນຈ້າລະ. ອາບຫຼາຍມັນເປືອງນ້ຳບໍ່ ຫຼືວ່າມັນໜາວ? ຮະ? ມັນເປືອງນ້ຳ ແຕ່ມັນໜາວບໍ່ ຫຼືເປືອງນ້ຳ? ທັງສອງ. ທັງໜາວແລ້ວກໍທັງເປືອງນ້ຳເນາະ ບໍ່ຢາກອາບຫຼາຍ ອາບດົນຫຼາຍ ເປືອງນ້ຳເພິ່ນວ່າ. ໂອ້ ເປັນແຜນເດ້ນີ້ເນາະ ມັນເປັນແຜນ. ເພິ່ນວ່າຕໍ່ອອກແລ້ວມັນຊິສຽງນິ້ມ ເພິ່ນວ່າສຽງບໍ່ດັງ ທໍ່ລົດ. ແຕ່ແທ້ແລ້ວມັນເປັນແຜນເພິ່ນ. ເຈົ້າຊິໄປໃສ? ເມືອບ້ານ. ໄປເມືອກ່ອນ ເມືອນຳຫຼັງ. ນີ້ແຫຼະ ລົດລຸ້ນນີ້ລະນີ້ ສອງເຊັນ ຍີ່ຫໍ້ສອງເຊັນ ສອງເຊັນເນາະ ຂອງຈີນ ລົດຈີນນີ້ແຫຼະນີ້ ປີນພູປີນຜາເກັ່ງນີ້. ຢາງລົດລາວກັນແນວນີ້ເລີຍ ຢາງເປັນໜາມແນວນີ້ເລີຍ. ລຸ້ນນີ້ແຫຼະນີ້ພີ່ນ້ອງ ມັກອັນບຸຜາ ບຸອັນພູບຸຜານີ້ ມີແຕ່ລົດລຸ້ນນີ້ລະແຮງ. ລົດໄທນີ້ເວັບ 100 ເວັບ ອັນນີ້ນີ້ບໍ່ໄດ້ ບໍ່ໄຫວ ບໍ່ແຮງ ບໍ່ເໝາະກັບການປີນພູປີນຜາ. ສາວຟາມອາບນ້ຳ. ເອົາ ເຂົາເຈົ້າຊິໄປໃສນະ? ເຂົາເຈົ້າຊິໄປໃສ? ແລ້ວໄຮ່ແລ້ວສວນແລ້ວເພິ່ນກໍກັບບ້ານແລ້ວເນາະ ດຽວເພິ່ນກໍມາໃໝ່ແລ້ວເນາະ. ດຽວວ່າເພິ່ນກໍຊິເມືອລະພີ່ນ້ອງເອີຍ ແວະເບິ່ງເຂົາເຈົ້າອັນໜ້ອຍໜຶ່ງ ເມືອກ່ອນບັດນີ້ ແວະເບິ່ງສາວຟາມອາບນ້ຳໜ້ອຍໜຶ່ງ ວ່າເພິ່ນຊິເມືອລະ. ດຽວວ່າເພິ່ນເມືອກ່ອນເດີພີ່ນ້ອງເດີ ແລ້ວເຈີກັນຄລິບຕໍ່ໄປ ອຳລາພາຈາກລະບັດນີ້. ຊິໄດ້ເມືອກໍບໍ່ໄດ້ເມືອເນາະພີ່ນ້ອງເນາະ ນ້ອງເພິ່ນຊວນຂຶ້ນໄປເຮືອນເພິ່ນ ໄປເບິ່ງກ່ອນຊັ້ນນະ. ຍາມນີ້ນີ້ກະເຂົາເຈົ້າກໍຊິບໍ່ໄດ້ຢູ່ເຮືອນພີ່ນ້ອງເອີຍ ເພາະວ່າເຂົາເຈົ້າຊິໄປໄຮ່ໄປສວນພຸ້ນໝົດ ພຸ້ນແຫຼະ ຕອນແລງພຸ້ນແຫຼະຈັ່ງຊິໄດ້ເຫັນເຂົາເຈົ້າ. ຊ່ວງເວລານີ້ເພິ່ນກໍຊິໄປໄຮ່ໄປສວນ ໄປຕຽມໄຮ່ຕຽມສວນໄວ້ປູກໝາກສາລີໝາກເດີຍເນາະ. ທ່ຽວຊົມເບິ່ງເຮືອນເພິ່ນ. ໂອ້ ເຂົາເຈົ້າຊິແຍກເດ້ ແຍກໄກ່ນ້ອຍອອກອັນຈາກແມ່ມັນ ບໍ່ໃຫ້ແມ່ມັນລ້ຽງແລ້ວນີ້ ໄກ່ນີ້ ຂັງໄວ້ລະ ບໍ່ໃຫ້ລົງດິນລະ. ນີ້ເລີຍ ຢູ່ກັນແບບນີ້ເລີຍ. ແວ່ຫຼິ້ນນີ້ຈັກໜ້ອຍກ່ອນຈັ່ງເມືອເນາະ. ໝາກນ້ຳເຕົ້ານີ້ເພິ່ນບອກວ່າເປັນໝາກນ້ຳເຕົ້າອັນແຕ່ດຶກດຳບັນແລ້ວເດ້ນີ້ ແຕ່ດົນລະ ໝາກນ້ຳເຕົ້າສອງໜ່ວຍນີ້ນີ້ ແຕ່ສະໄໝໃດລະ ນ້ຳເຕົ້ານ້ອຍໆນີ້. ຢູ່ນີ້ເລີຍພີ່ນ້ອງ ພໍ່ແມ່ລູກ ນອນນີ້ເລີຍ. ຫຼັງຈາກແວະນ້ອງເພິ່ນໜ້ອຍໜຶ່ງກະ ບ່າວເພີນກະຊິເມືອລະບາດນີ້ ເມື່ອຍອີ່ຫຼີລະບາດນີ້. ໂອ້ ນ້ອງເພິ່ນຊວນແວະເຮືອນກິນນ້ຳກິນໃນໜ້ອຍໜຶ່ງເນາະ. ຄັກແຫຼະ ຢູ່ໝູ່ບ້ານນີ້ ບ່າວເພີນກະຍັງມັກ ມີໂອກາດຢາກມາໄດ້ປຸກເຮືອນຫຼັງໜຶ່ງ ຈັກຫຼັງໜຶ່ງໄວ້ຢູ່ນີ້. ກະບໍ່ມີຫຍັງລະພີ່ນ້ອງ ດຽວບ່າວເພີນກະຊິຂໍຕົວກັບກ່ອນເນາະ ມາແວະຫຼິ້ນບ້ານຫ້ວຍເດື່ອໜ້ອຍໜຶ່ງ. ສຳລັບມື້ນີ້ສະບາຍດີ ເອົາໄວ້ເຈີກັນຄລິບຕໍ່ໄປເນາະ. ແວະເບິ່ງເຮືອນເຜົ່າມົ້ງຈັກໜ້ອຍກັນ ເຂົາເຈົ້າບໍ່ຢູ່ເດ້ນີ້ເນາະ ບໍ່ຢູ່ແລ້ວນີ້. ໂອ້ ເພິ່ນບໍ່ມາເກືອໝູບໍ່ເນາະ ແຕ່ເຈົ້າຂອງເຮືອນນີ້ບໍ່ຢູ່ແລ້ວ ບໍ່ຮູ້ວ່າໄປໄຮ່ໄປສວນ ຫຼືວ່າກັບບ້ານເນາະພີ່ນ້ອງ. ເບິ່ງໝູເພິ່ນກັນ ໂຕບັກໃຫຍ່ເດ້ ໜ້າຊິໄປໄຮ່ໄປສວນ ເຂົາເຈົ້າບໍ່ຖິ້ມດອກ ເພາະວ່າເຂົາເຈົ້າຊິ ປົກກະຕິບ່າວເພີນມານີ້ເຫັນເຂົາເຈົ້າຢູ່ປະຈຳຢູ່ ເຫັນຢູ່ປະຈຳຕະຫຼອດ. ໄປ ເຮົາເມືອໄປບາດນີ້ ເຂົາເຈົ້າບໍ່ຢູ່ເຮືອນ.